ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຄວາມຮ້ອນແຮງ ຫຼືວ່າອຸນຫະພູມຂອງສົງຄາມຢູ່ໃນຕາເວັນອອກກາງນັ້ນ ຍັງບໍ່ທັນໄດ້ຫຼຸດຜ່ອນລົງເທື່ອທ່ານຜູ້ຊົມ. ໂດຍສະເພາະແມ່ນອິດສະຣາເອວກັບອາເມລິການັ້ນ ຍາມໃດເວລາໃດກໍຈ້ອງທີ່ຈະທຳລາຍອີຣານໃຫ້ລາບຄາບ ຫຼືວ່າໃຫ້ພັງທະລາຍລົງ. ໂດຍທັງສອງປະເທດນີ້ມີຈຸດປະສົງເປົ້າໝາຍທຳລາຍ ຫຼືວ່າໂຄ່ນລົ້ມລະບອບການປົກຄອງຂອງອີຣານໃນຍຸກປັດຈຸບັນນີ້ລົງໃຫ້ໄດ້ນັ້ນເອງ. ເປັນຫຍັງທັງສອງປະເທດນີ້ຈຶ່ງຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານໃນຊຸດປັດຈຸບັນນີ້ລົງໃຫ້ໄດ້? ເຫດຜົນກໍສືບເນື່ອງມາຈາກວ່າ ນະໂຍບາຍຕ່າງໆຂອງລັດຖະບານອີຣານໃນຊຸດປັດຈຸບັນນີ້ ບໍ່ຕອບສະໜອງຕໍ່ນະໂຍບາຍຂະຫຍາຍອິດທິພົນຂອງອິດສະຣາເອວ ແລະ ອາເມລິກາໃນຕາເວັນອອກກາງ. ໝາຍຄວາມວ່າອີຣານນັ້ນໄດ້ວາງໂຕເປັນສັດຕູ ຫຼືວ່າເປັນປໍລະປັກ ຫຼືວ່າຕໍ່ຕ້ານອາເມລິກາກັບອິດສະຣາເອວໃນທຸກຊ່ອງທາງ, ບໍ່ວ່າຈະເປັນການຂະຫຍາຍດິນແດນໃນເຂດເວັສແບັງຂອງປາເລສໄຕນ໌, ເລບານອນ ແລະ ປະເທດອື່ນໆ. ລ່າສຸດ, ນາຍົກລັດຖະມົນຕີເນທັນຍາຮູຂອງອິດສະຣາເອວກໍໄດ້ອອກມາປະກາດຕໍ່ໜ້າສື່ວ່າ ອິດສະຣາເອວນັ້ນຍອມທີ່ຈະເຈັບເພື່ອຈົບ. ໝາຍຄວາມວ່າອິດສະຣາເອວນັ້ນປະກາດສາມາດຮັບການໂຈມຕີຂອງອີຣານໄດ້, ໂດຍສະເພາະແມ່ນມິດຊາຍປະເພດຕ່າງໆນັ້ນໄດ້ສູງເຖິງ 700 ລູກ. ທັງນີ້ກໍເພື່ອເປັນການແລກກັບການລົ້ມສະຫຼາຍຂອງລະບອບການປົກຄອງຂອງອີຣານລົງໃຫ້ໄດ້ນັ້ນເອງ. ພ້ອມກັນນັ້ນ, ສະຫະລັດອາເມລິກາພາຍໃຕ້ການນຳຂອງທຣຳນັ້ນ ກໍຍັງໄດ້ອອກມາປະກາດວ່າ ອາເມລິການັ້ນສາມາດລຶບປະເທດອີຣານອອກຈາກແຜນທີ່ໂລກໄດ້ພາຍໃນບໍ່ພໍເທົ່າໃດນາທີ ຖ້າຫາກວ່າອີຣານນັ້ນບໍ່ຍອມກົ້ມຫົວຕໍ່ອາເມລິກາ ແລະ ອິດສະຣາເອວ. ເຊິ່ງການອອກມາກ່າວອ້າງໃນລັກສະນະແບບນີ້ຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ແລະ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນວ່າຈຸດປະສົງ ແລະ ຄວາມຕັ້ງໃຈຂອງອິດສະຣາເອວ ແລະ ອາເມລິການັ້ນ ບໍ່ໄດ້ປ່ຽນແປງຈຸດຢືນທີ່ຈະຕ້ອງການທຳລາຍອີຣານລົງໃຫ້ໄດ້. ຂະນະດຽວກັນກໍໄດ້ມີນາຍພົນລະດັບສູງຂອງອາເມລິກາທີ່ເຂົ້າບຳນານແລ້ວ ໄດ້ອອກມາເປີດເຜີຍວ່າອີຣານນັ້ນສາມາດລົ້ມອິດສະຣາເອວໄດ້ພາຍໃນ 1 ວັນ. ອີຣານນັ້ນມີຂີປະນາວຸດຂ້າມທະວີບເປັນຈຳນວນຫຼາຍ, ເຊິ່ງສາມາດລົ້ມ ຫຼືວ່າທຳລາຍອິດສະຣາເອວລົງໄດ້ພາຍໃນ 1 ວັນ. ອີຣານມີຄວາມສາມາດໃນການເຮັດສົງຄາມ, ແຕ່ອີຣານເລືອກທີ່ຈະຫຼີກລ່ຽງຄວາມຮຸນແຮງດັ່ງກ່າວນັ້ນ. ນາຍພົນທ່ານນີ້ຍັງໄດ້ເນັ້ນຢ້ຳຕື່ມອີກວ່າ, ຂ້າພະເຈົ້າເຄີຍໄດ້ເວົ້າຫຼາຍພັນຄັ້ງແລ້ວວ່າ ບໍ່ມີປະເທດໃດໃນຕາເວັນອອກກາງນັ້ນຕ້ອງການເຮັດສົງຄາມກັບອີຣານ, ຍົກເວັ້ນອິດສະຣາເອວກັບສະຫະລັດອາເມລິກາ. ອັນນັ້ນຄືຄຳກ່າວຂອງນາຍພົນອາວຸໂສຂອງອາເມລິກາທີ່ເຂົ້າຮັບບຳນານ. ທ່ານໄດ້ມີທັດສະນະມຸມມອງກ່ຽວກັບສະຖານະການຄວາມຕຶງຄຽດລະຫວ່າງອິດສະຣາເອວ, ອີຣານ ແລະ ອາເມລິການັ້ນເອງ, ທ່ານຜູ້ຊົມ. ຂະນະດຽວກັນກໍໄດ້ມີການເຄື່ອນໄຫວຫຼາຍຢ່າງທີ່ເກີດຂຶ້ນໃນປະເທດອີຣານ, ໂດຍສະເພາະລະຫວ່າງອີຣານ, ຣັດເຊຍ ແລະ ຈີນເປັນຕົ້ນ. ໃນເວລາບໍ່ເຖິງ 2 ມື້ຜ່ານມານັ້ນ, ຈີນໄດ້ໃຊ້ຍົນລຳລຽງຂົນສົ່ງທາງການທະຫານຂະໜາດໃຫຍ່ ຂົນລຳລຽງສິ່ງຂອງປະເພດຕ່າງໆໄປຍັງປະເທດອີຣານນັ້ນສູງເຖິງ 16 ຖ້ຽວດ້ວຍກັນ, ທ່ານຜູ້ຊົມ. ນອກຈາກຈີນແລ້ວກໍຍັງມີປະເທດຣັດເຊຍທີ່ໄດ້ຂົນລຳລຽງເອົາອາວຸດຍຸດໂທປະກອນປະເພດຕ່າງໆ. ມີການຄາດເດົາກັນວ່າອາດຈະເປັນອາວຸດໜັກປະເພດຕ່າງໆທີ່ຣັດເຊຍນັ້ນຂົນສົ່ງ ຫຼືວ່າໃຫ້ຄວາມຊ່ວຍເຫຼືອກັບປະເທດອີຣານນັ້ນເອງ, ທ່ານຜູ້ຊົມ. ນີ້ມັນເປັນສັນຍານບົ່ງບອກໃຫ້ພວກເຮົາຮູ້ວ່າອີຣານນັ້ນໄດ້ມີການກຽມຄວາມພ້ອມເຮັດສົງຄາມກັບອິດສະຣາເອວ ແລະ ອາເມລິກາແບບເຕັມສູບແລ້ວ, ທ່ານຜູ້ຊົມ. ສົງຄາມທີ່ອາດຈະເກີດຂຶ້ນລະຫວ່າງອີຣານກັບອິດສະຣາເອວ ແລະ ອາເມລິກາໃນອະນາຄົດອັນໃກ້ນີ້ ມັນອາດຈະເປັນສົງຄາມທີ່ແຕກຕ່າງກັນໄປໃນສົງຄາມທີ່ມັນເກີດຂຶ້ນ 12 ວັນໃນອະດີດທີ່ຜ່ານມາກໍເປັນໄປໄດ້ ແລະ ກໍອາດຈະເປັນສົງຄາມຄັ້ງສຸດທ້າຍລະຫວ່າງອີຣານກັບອິດສະຣາເອວ ແລະ ອາເມລິການັ້ນເອງ, ທ່ານຜູ້ຊົມ. ເພາະຖ້າຫາກວ່າເກີດສົງຄາມຂຶ້ນໃນຄັ້ງນີ້ ກໍອາດຈະມີຝ່າຍໃດຝ່າຍໜຶ່ງຕ້ອງແລກມາດ້ວຍຜົນຮັບທີ່ອາດຈະຄາດບໍ່ເຖິງກໍເປັນໄປໄດ້, ໂດຍສະເພາະອິດສະຣາເອວນັ້ນເອງ. ເພາະໃນສົງຄາມທີ່ດຳເນີນໄປກິນເວລາ 12 ວັນນັ້ນ ມັນໄດ້ພິສູດໃຫ້ພວກເຮົາເຫັນເຖິງຂີດຄວາມສາມາດ ແລະ ສັກກະຍະພາບທາງດ້ານການທະຫານຂອງອີຣານໄດ້ເປັນຢ່າງດີແລ້ວ, ທ່ານຜູ້ຊົມ. ເວລານັ້ນເມືອງໃຫຍ່ຕ່າງໆຂອງອິດສະຣາເອວຖືກທຳລາຍເກືອບຮາບຄາບ, ບໍ່ວ່າຈະເປັນເມືອງໄຮຟາ, ເມືອງອຸດສາຫະກຳຂະໜາດໃຫຍ່ຂອງອິດສະຣາເອວ, ນະຄອນເຢຣູຊາເລັມ ແລະ ກຸງເທວອາວິດຂອງອິດສະຣາເອວ ກໍລ້ວນແລ້ວແຕ່ຖືກອາວຸດຂອງອີຣານນັ້ນຖະຫຼົ່ມຮາບຄາບໄປຕາມໆກັນ, ທ່ານຜູ້ຊົມ. ຖ້າຫາກວ່າເກີດສົງຄາມລະຫວ່າງອີຣານກັບອິດສະຣາເອວໃນຄັ້ງນີ້, ອີຣານໄດ້ອອກມາເຕືອນແລ້ວວ່າ ອິດສະຣາເອວນັ້ນຕ້ອງເລະຕຸ້ມເປະຢ່າງແນ່ນອນ. ເພາະສະນັ້ນ ພວກເຮົາທຸກຄົນກະລຸນາລໍຖ້າຕິດຕາມຮັບຊົມຮັບຟັງມວຍຄູ່ເອກໃນຕາເວັນອອກກາງນີ້ຊົກກັນ, ທ່ານຜູ້ຊົມ, ວ່າສຸດທ້າຍແລ້ວພວກເຂົາຈະຂຶ້ນສັງວຽນຊົກກັນເມື່ອໃດ. ອັນນັ້ນເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ. ຂ້າພະເຈົ້າເອງກໍບໍ່ສາມາດບອກໄດ້ວ່າມັນຈະເກີດຂຶ້ນເວລາໃດ. ສະບາຍດີ.